ໃຊ່ມັນໂຕໃຫຍ່ຄືຂ້ອຍແທ້ບາດ. ຂະໝໍ່າຢູ່. ເປັນຫຍັງຈັ່ງໄດ້ປະໄດ້ຮ້າງກັນ? ເພິ່ນແບບວ່າ ເພິ່ນໄປເປັນ ເພິ່ນແບບ ເພິ່ນໄປຫຼິ້ນ ເພິ່ນຕິຫຼິ້ນ ເພິ່ນໄປຫາເງິນ ແຕ່ວ່າໄປຫາເງິນກໍບໍ່ໄດ້ເງິນຫັ້ນນະ. ມາພັດຍັງມາແບບ ມາເອົາເງິນນຳເມຍຢູ່. ມີແຕ່ວ່າໄປຫຼິ້ນ ມີແຕ່ວ່າເມືອບ້ານ ໄປທິດໜຶ່ງສອງທິດ ຈັ່ງມາໃກ້ເມຍເທື່ອໜຶ່ງ. ບໍ່ເຫັນແຕ່ລຸງເຮີມນະ ເສຍດາຍ. ຕາມຫາລຸງເຮີມ. ເດ້ ລຸງເຮີມເອີຍ. ຊ່ວງໜຶ່ງຂ້ອຍກະຕິດຕາມເຈົ້າຢູ່ ບາດນີ້ຂ້ອຍກະທຸກຍາກ ໂທລະສັບບໍ່ມີ ເລີຍບໍ່ເຫັນເຈົ້າ. ຂ້ອຍເປັນຫ່ວງເຈົ້າເດ້ ຄິດຮອດເຈົ້າເດ້. ມາຢ້ຽມມາຢາມຂ້ອຍແດ່ເດີ. ມາຫາແມ່ຕູ້ແດ່ ແມ່ຕູ້ຄິດຮອດ. ດຽວນີ້ແມ່ຕູ້ມີຫຼານນ້ອຍແລ້ວເດີລຸງເຮີມເດີ. ມາເບິ່ງແດ່ເດີ. ໂອເຄ ໂອເຄ. ໄປເຊີຍ ເວົ້າແລ້ວກໍໄປບາດນີ້. ໂອເຄ. ໂດຍ. ເອົາມືສູ່ຕູ້ແມ່ກິນເດີ. ມື້ສົ່ງໄປບາດນີ້ບໍ່ເຫັນຮຸ່ງ. ເອົາແລ້ວ ເບິ່ງໆ ມາຈັບກ້ອງໃຫ້ມາ. ລາວເວົ້າເອງໄດ໋ ມື້ສົ່ງແດ່ລາວວ່າ. ໄດ້ບໍ່? ຂໍໂທດ ຂໍໂທດ. ເບິ່ງຫາ. ໂອ້ໂຫ ບໍ່ຕ້ອງທຽບເບິ່ງຊ່ອຍອ້າຍດູ ທຽບເບິ່ງໃນກ້ອງ. ແຕ່ວ່າເບິ່ງຫາ ເບິ່ງຫາ. ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ໄດ້ ໄດ້ ໄດ້. ຫຼຸດເອື້ອຍກໍບໍ່ເປັນຫຍັງຕິ? ບໍ່ເປັນຫຍັງຕິ? ຫຼຸດເອື້ອຍກໍໄດ້. ບໍ່ເປັນຫຍັງ ເວົ້າໂລດນາ. ສະບາຍດີ ສະບາຍດີພີ່ນ້ອງເນາະ. ທັກທາຍສະບາຍດີຕອນແລງໆເດີພີ່ນ້ອງເດີ. ເອົ້າ ເປີດພາບມາກໍເຫັນບ່າວລີກັບນ້ອງເທບ ພີ່ນ້ອງເອີຍ. ພໍດີບ່າວລີເຂົ້າມາຢ້ຽມນ້ອງໂບກ່ອນເນາະ. ບໍ່ຈື່ທາງປານໃດ ກໍເລີຍຊວນນ້ອງເທບມານຳ ເພາະວ່າເພິ່ນກະ ນ້ອງໂບເອງກະເປັນພີ່ນ້ອງກັບນ້ອງເທບຫັ້ນແຫຼະ ເປັນພີ່ນ້ອງກັນ. ກະແລກໆກະນ້ອງໂບນີ້ແຫຼະ ທາງບ່າວຕຽງບອກວ່າເປັນຄົນແນະນຳ ເປັນຄົນບອກໃຫ້ທາງທີມງານໄປຖ່າຍຄລິບນ້ອງເທບຫັ້ນນະ. ເພິ່ນກະຖືວ່າເປັນຜູ້ມີບຸນຄຸນ ເປັນຜູ້ລິເລີ່ມນຳພາໄປ ຄືພາໄປຮອດຖຽງເຈົ້າຜູ້ມື້ນັ້ນເນາະ. ໂດຍ. ລາວພາໄປໄດ໋ພີ່ນ້ອງເອີຍ. ລາວກໍໄດ້ ຖືນ້ອງເພິ່ນນີ້ກໍພໍມີເຮືອນມີຊານຢູ່ແລ້ວ ແລ້ວກໍເຫັນຄົນອື່ນລຳບາກ ກໍຢາກໃຫ້ຊີວິດເຂົາເຈົ້າດີຂຶ້ນຄືກັນວ່າຊັ້ນເນາະ. ກໍໄດ້ຂ່າວບໍ່ຄ່ອຍດີປານໃດ ບ່າວລີກໍໄດ້ຍິນວ່ານ້ອງເພິ່ນສ້າງຄອບຄົວ ແຕ່ວ່າຄອບຄົວກໍແຕກແຍກກັນ ແລ້ວກໍປະລູກນ້ອຍໄວ້ໃຫ້ລ້ຽງວ່າຊັ້ນນະ ຕາມທີ່ວ່າພີ່ນ້ອງເອີຍ. ໄປ ໄດ້ເຂົ້າໄປຢ້ຽມຢາມຖາມຂ່າວນ້ອງເພິ່ນກ່ອນ ບໍ່ຮູ້ວ່າຢູ່ເຮືອນຢູ່ບໍ່ ຫຼືວ່າຈັ່ງໃດ. ຄືສະໝ້ອຍຢູ່ເນາະ ບໍ່ໄດ້ມາເປັນປີປາຍລະ 2 ປີແລ້ວໄປຈັ່ງ ມາແລກໆ ຕັ້ງແຕ່ທາງອ້າຍຕຽງເພິ່ນມາເບິ່ງດິນເບິ່ງດອນໃຫ້ຕະກີ້. ເຂົ້າໄດ້ຢູ່ຕິທາງນີ້ ນ້ອງໂບເອີຍ ນ້ອງໂບ. ມີເຮືອນນ້ອຍບໍ່? ມີເຮືອນນ້ອຍຕ່າງຫາກອີກບໍ່? ໄປ ເຂົ້າໄປໂລດແຫຼະ. ຢູ່ບໍ່? ໂດຍ. ຮະ ຮັລໂຫຼ. ອ້າວ ສະບາຍດີ ສະບາຍດີ. ນຶກວ່າບໍ່ມີໃຜຢູ່ຊັ້ນດອກ ສະໝ້ອຍ ສະໝ້ອຍສະໝີ່ຢູ່. ກິນນົມ ຕົກໃຈ ເດັກນ້ອຍກິນນົມ. ກຳລັງເອົາລູກເອົາຫຼານກິນນົມອຶກກະທຶກຢູ່ ພີ່ນ້ອງເອີຍ. ໂອ້ ລາວມີເຮືອນຢູ່ທາງນັ້ນຕ່າງຫາກອີກຫັ້ນນະເນາະ. ໄປໆ ນ້ອງເທບ ມາພີ້ ມາ ເຮົາມາ. ໄປນັ່ງຢູ່ໃສແບບໃດບາດນີ້? ໂອ້ຍ ໃຈເຢັນໆ. ລັກມາ. ຮະ? ລັກມາບໍ່ດີ. ລັກມາ. ເອີຍ ກໍກູຄືວ່າສຽງດັງຢູ່ນະກີ້ນີ້ ສະແດງບໍ່ໄດ້ຍິນ. ມາບໍ່ສະບາຍດີ. ໂອ້ ນ້ອງນິວ ເຫັນແລ້ວ. ໂອ້ ຊິໄດ້ເມືອຕຳມື້ແລງ ຊິໄດ້ຕູດແລ້ວນີ້. ຮະ? ເອົາໄໝ ເອົາໄໝ. ເຈົ້າຂອງບ້ານແລ້ວໃຫ້ ວ່າຈັ່ງກ້າເອົາ. ລົກອີ່ຫຼີ ພີ່ນ້ອງກໍປ້ຳຢູ່. ໃຫ້ອ້າຍຂຶ້ນໃສ ຂຶ້ນນັ່ງພຸ້ນບໍ່? ແມ່ນໆ ຂຶ້ນມານັ່ງພີ້ອ້າຍ. ຢູ່ຕຽງພີ້ ຢູ່ຕຽງພີ້ບໍ່ດີບໍ່? ຢ້ານວ່າມັນເບິ່ງຄືຊິຮົກໆຫັ້ນນະ. ນັ່ງຢູ່ຕຽງນຳກັນພີ້ກໍໄດ້. ແມ່ນ. ຍັງບໍ່ພໍເດ້ ຫັກພ້ອມຄົນກິນຫຼາຍນີ້ກໍໄດ້. ເອີ ຄືອ້າຍນີ້ກໍແຮງເຕັກແຫຼະ. ຜູ້ດຽວກັນ. ເອີ ຜູ້ດຽວກັນ. ເອົາຂອງ ຖືຂອງມາລູກ. ເອີ ສະບາຍດີແມ່. ໂດຍ ສະບາຍດີ. ມາແຕ່ໃສ ມາແຕ່ໃສ? ມາແຕ່ເອົາງົວໄປເຂົ້າຄອກ ລ້ຽງງົວຮັບຈ້າງເພິ່ນ. ເອົາງົວໄປ ຍ່າງແມ່ ແມ່ເຈັບອີ່ຫຼີ ເຈັບຫົວເຂົ່າເດ້ຍ່າງ. ເອົາແລ້ວ ເປັນແນວໃດນີ້ນະ? ເບິ່ງ ຂໍໂທດ ເປັນຫຍັງອັນນັ້ນຈັ່ງວ່າຍ່າງ? ຫຼາຍແນວ. ລົ້ມບໍ່? ເດີ ຢືນໃຫ້ເບິ່ງເດີ. ເອົ້າ ຕົກໃຈເດ້ບັດນີ້. ຢືນໃຫ້ເບິ່ງ ນີ້ເດ້ນີ້ ເພິ່ນເວົ້າວ່າເປັນໂລກເກົາ ລະບາດນີ້ລະ ບໍ່ຈັກແນວເຮັດ ໄປໃນຫັ້ນລະ ຊຸມນ້ຳບັດວ່າ ໄລ່ດຶງ ໂອ້ຍ ວ່າຜິດເກົ້າຜິດສິບຜູ້ຂ້າ ບໍ່ໄດ້ ເຂົາເມົາ ເຂົາໄລ່ດຶງຂ້ອຍ. ຕາຍລະກູບາດນີ້ ແລ່ນປາຫາໃດກໍບໍ່ບິດ. ໄລ່ດຶງແບບໃດ? ໄລ່ດຶງເຂົາເມົາເຫຼົ້າເມົາເບຍ ເຂົາກິນລ້ຽງກິນຊຸມ ໂອ້ຍ ວ່າໝູ່ໄດ້ໃສ່ອັນໃນບ້ານນີ້ລະ ຕາຍຫ່າລະກູບາດນີ້ວ່າ ແລ່ນບາດນີ້ ຂ້ອຍເຫັນລົດຈະມາ ລົດໄອ້ລີວ່ານີ້ ຈື່ທະບຽນລົດນີ້. ລະບາດນີ້ລະໄປງົມຫອຍ ໄປງົມຫອຍແລ້ວໄດ້ຫອຍຄັນກິນ. ໂອ້ຍ ທຸກຫຼາຍເລີຍ. ມີແຕ່ແນວ ເຂົ້າກິນກໍບໍ່ໄດ້ມີເລີຍ. ບໍ່ມີຮອດເຂົ້າຮອດນ້ຳກິນ. ບໍ່ມີນະ. ຂໍໂທດເດີ ມີຫຍັງອັນນີ້? ກາແຟ ກັບກາແຟ ມີ ພີ່ນ້ອງ ລາວໄປຊື້ມາ ມີສອງຫໍ່ ໃຫ້ນ້ອງໂບລະກິນ. ທີ່ໄດ້ບັກອ້າຍນະ ລົງມາໃຫ້ນະ ບ່າວເບິ່ງນະກວ່າ ໃຫ້ລຸງເບິ່ງນະກວ່າ. ໄດ້ກັບບ່າວລີເອີຍ ເບິ່ງແດ່ໄດ້ ຈະປ້າຈະຖິ້ມໄດ້. ຍ່າງເຈັບຫຼາຍມື້ແລ້ວ ເຈັບແລ້ວລົງມາຍ່າງ ຕຽງລາວເວົ້າ. ເອົາໄປຫາໝໍບໍ່ວ່າ ຂ້ອຍຂໍແຄ່ມີເຂົ້າກິນ. ຍ່າງເຢັດເຊວເຢັດເຊວບາດນີ້. ໂອ້ ເຈັບແຕ່ໃດແລ້ວ. ເອີ ຫາກະມາແຕ່ທີ່ນ້ອງເທບຫັ້ນແຫຼະ ໃຫ້ເພິ່ນພາມາ ບໍ່ຈະຈື່ທາງປານໃດ ບໍ່ໄດ້ມາແຕ່ດົນນະ. ກໍບໍ່ໄດ້ຕີລະ ມາເບິ່ງວ່າສະພາບການ. ເອີ ຢ່າແລະ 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 ເອີ. ກິນຢາກະຍາກເດ້ ເອົາຢາໃສ່ນົມໃຫ້ກິນ. ຢາໃສ່ນົມ. ເອີ ຄັນຊັ້ນກະເຈົ້າຂຶ້ນປ້ອນກະໄດ້ເບາະ ໃຫ້ພໍ່ເພິ່ນລົງມາ ຂຶ້ນໄປປ້ອນລູກເຈົ້າ. ວິນແລ້ວບາດນີ້ ວິນ ອີ່ມແລ້ວນະວະ. ເອົາລົງມາໂລດ. ເອີ ດຽວເຮົາຈະຂຶ້ນໄປເບິ່ງຫຼານຫັ້ນນະ ໜ້ອຍໜຶ່ງ ແຕ່ພໍ່ຕູ້ລົງມາລຸ່ມກະໄດ້. ຈັກໜ້ອຍມັນຖີ່ ມັນອັນນ້ອຍໂພດ. ນອນ. ເອົາລົງມາ. ບໍ່ໃຫ້ເພິ່ນນອນໂລດນະ. ບໍ່ເຮັດຫຼາຍມື້ແລ້ວ. ອອກນີ້ແຫຼະລູກ. ປາດໂທ້. ສະບາຍດີປ້າລຸງເດີລູກ. ຊະມັນໂຕໃຫຍ່ຄືຂ້ອຍແທ້ບາດ. ຂະໝ່ຳຢູ່. ຜູ້ຊາຍ ຜູ້ຊາຍແລ້ວນີ້ ໂອ້ຍ. ຄືຂາວແທ້ເນາະ. ຢູ່ໄດ້ຈັກເດືອນແລ້ວນີ້? ໄດ້ສອງ ໂອ້ ຄໍແຂງແລ້ວບໍ? ຮອດວັນທີ 8 ນີ້ ຮອດວັນທີ 8 ລາວກໍຄົບ 3 ເດືອນ. ຍິ້ມ ໃຫ້ເບິ່ງວ່າຍິ້ມ. ບໍ່ສະບາຍຫຼາຍມື້ລະ ເປັນຫວັດ ໄດ້ໄປອົບມື້ນີ້. ໂອເຄ ເອົາຂຶ້ນມານັ່ງ ໃຫ້ຂຶ້ນນັ່ງກໍໄດ້. ມາ ບໍ່ມີຫຍັງດອກ ມາຢ້ຽມຊື່ໆກໍໄດ້ ເພາະວ່າບໍ່ໄດ້ມາແຕ່ເຫິງ. ຂີ່ລົດກາຍຢູ່. ເຈົ້າບໍ? ຂີ່ລົດກາຍກິນມາ. ເຮົາຂີ່ລົດກາຍມື້ນີ້ເດ້ ມື້ເຈົ້າຈອດລົດໃນທາງ. ກິນນີ້ກໍແມ່ນແຕ່ວ່າ ກາຍມາວັນໜຶ່ງກໍແມ່ນ. ເຮົາເຫັນອ້າຍນີ້ເພິ່ນລົງມາກ່ອນ ເຮົາເລີຍຄິດວ່າ ເອົ້າ ມາແຕ່ໃສ? ຢູທູບເບີເພິ່ນມາໃໝ່. ຊື້ນົມກັບຊື້ເຂົ້າໃຫ້ ຊື້ນ້ຳ ຜູ້ບ່າວເດ້. ບໍ່ນັ້ນດອກ ແມ່ລູກຕິດນະ. ໂອ້ຍ ເອີຍ ພີ່ນ້ອງເອີຍ ບໍ່ຕິດ ບໍ່ຕິດເນາະ. ແມ່ຕິດແລ້ວ. ພີ່ນ້ອງເທບມານຳກັນ ມານຳກັນ. ຜູ້ໃດແສນະ ບໍ່ຈັກ ໝູ່ເຈົ້າບໍ? ຫຼານ. ເອີ ຫຼານ ມັນພາເອົາລົດມັນລະພາໄປຊື້ເຂົ້າມາໃຫ້ອ້າຍ ເຂົ້າເບິດ. ມັນພາໄປ. ໂດຍ ໂດຍ. ມັນເອີ້ນບັກຂົ່ມເຫງແລ້ວ. ບັກຂົ່ມເຫງ. ເອີ ມັນຫຍັງກະກູ ມັນຫຍັງກະກູ ມັນບອກ ນັກໄປຊື້ເຂົ້າຊື້ຫຍັງກິນ. ແມ່ຄົນທີສອງໄດ້. ຜູ້ນີ້ບໍ່? ແມ່ນ. ຍັງບໍ່ທັນໄດ້ລູກຕິ? ຍັງ. ພໍດີແລ້ວ ຝຶກໄວ້ ຝຶກໄວ້. ຊ່ຳມີລູກອີກແກເພິ່ນວ່າ. ອັນແຫຼະ ມັນໄດ້ລູກແລ້ວມັນຈຶ່ງເປັນເບິດເລີຍ ໄປຊັງກັນເດ້. ສາວໂສດເດີຫາ ບໍ່ ເອີຍເນາະ. ລ້ຽງຫຼານຊ່ອຍກັນ. ໂອເຄ ບໍ່ໄດ້. ເອົາເມຍນະ ຂ້າວນຳເພື່ອນພຸ້ນອ້າຍ. ຫິວລະ. ມານຳກັນໄປຍັງ ໃຫ້ນ້ອງເທບເບິ່ງກ້ອງໃຫ້. ໄດ້ລະ ໄປຍັງເລີຍ. ເອີຍ ເບິ່ງນະ ຂໍໂທດເດີ. ເອີຍ ໄປນັ່ງໃກ້ສາວໃນຫ້າງໃຊ່ໄໝ ຊິລົງຫາສາວໃນຫ້າງ. ໂອ້ ແລ້ວ ມານະເຮີ້ຍ. ບຸນວາສະໜາເນາະຫຼານເນາະ. ເວນກຳຜູ້ໃດເນາະ. ເອີ ຢ່າເວົ້າເວນກຳກວ່າເຮີ້ຍ. ຊິໄດ້ຂ້ອຍໄປເປັນເມຍນີ້ບໍ່ວະ. ເອີ ເບິ່ງໄຟເລີຍພີ່ນ້ອງ. ອ່ະ ອ້າຍກໍບໍ່ໄດ້ມາແຕ່ດົນລະພີ່ນ້ອງ ອັນຖາມເລື່ອງລາວແດ່ໜ້ອຍໜຶ່ງ. ອັນຢູ່ນຳກັນຈັກເດືອນຈັກປີ ທາງພໍ່ເພິ່ນ? ຈັກປີໜຶ່ງບໍ່? ຈຳບໍ່ໄດ້. ປີໜຶ່ງພໍດີ. ເອີ ເປັນຫຍັງຈັ່ງໄດ້ປະໄດ້ຮ້າງກັນ? ເພິ່ນແບບວ່າ ເພິ່ນໄປເປັນເພິ່ນແບບເພິ່ນໄປຫຼິ້ນ ເພິ່ນຕິຫຼິ້ນ ເພິ່ນໄປຫາເງິນ ແຕ່ວ່າໄປຫາເງິນກໍບໍ່ໄດ້ເງິນຫັ້ນນະ. ມາບັດຍັງມາແບບມາເອົາເງິນນຳເມຍຢູ່ ມີແຕ່ວ່າໄປຫຼິ້ນ ມີແຕ່ວ່າເມືອບ້ານ ໄປທິດໜຶ່ງສອງທິດຈັ່ງມາໃກ້ເມຍເທື່ອໜຶ່ງ ວ່າເຮັດນາແຊງ ແລ້ວລົດ ວ່າແຕ່ເມືອເຮັດນາ ແຕ່ວ່າບໍ່ໄດ້ເຂົ້າມາກິນ. ເມືອແຕ່ເມຍບໍ່ໄດ້ເມືອນຳ. ບໍ່ໄດ້ຊວນຈັກເທື່ອ. ເອົ້າ ຢາກເມືອກໍບໍ່ໃຫ້ເມືອ ເຈົ້າຊິເມືອຫຍັງ ວ່າບໍ່ເມືອກໍໄດ້. ລົດມາແລ້ວ ແບບວ່າມາຮຸບເອົາເສື້ອຜ້າ ເອົາເສື້ອຜ້າເມືອເທື່ອລະສອງໂຕສາມໂຕ ກໍແປກຢູ່ ຕົວເອງກໍແປກຢູ່. ແລ້ວລົດບໍ່ມາເລີຍ ບັດນີ້ໂທຖາມວ່າ ຍັງບໍ່ຢາກມາ ຄາວຽກ. ໂດຍ ໂດຍ. ທາງຜູ້ໃຫຍ່ທາງເຮົາເພິ່ນກໍແບບ ກໍບໍ່ນັ້ນແລ້ວ ເພິ່ນກໍ ມັນກໍບໍ່ດີຫັ້ນແຫຼະເນາະ ແບບວ່າເມຍຕົວເອງຢູ່ພີ້ ຕົວເອງພັດເມືອຢູ່ພຸ້ນຫັ້ນນະ ບັດບໍ່ໃຫ້ເມຍເມືອນຳ ບັດຢາກເມືອບັດບໍ່ໃຫ້ເມືອ ມີແຕ່ວ່າຂ້ອຍໄປຫາເງິນຢູ່ໄກ ໄປຖາມຫາເງິນບັດບໍ່ມີ ກໍເລີຍວ່າ ຖາມໄປຖາມມາວ່າ ເພິ່ນຢາກຢ່າ ເພິ່ນຢາກປະ ຢາກຢ່າຮ້າງກັນວ່າ. ໂດຍ ໂດຍ. ຄົນບ້ານໃດ? ບ້ານດົງຍາງ ດົງພູ ດົງພ້າວ ດົງຍາງ. ບ້ານເມືອງ ເມືອງໄຊບູລີ. ໄຊບູລີ. ເມືອງໃໝ່ນີ້ນະ. ເອີ ບໍ່ຈັກດອກ. ອ້າຍວາລີຍັງບໍ່ເຄີຍ ຫົວຊື່. ເອີ ໂດຍ. ໂອ້ຍ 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 ພໍແລ້ວອ້າຍນະ ເບິ່ງ ໂອ້ຍ ຂຶ້ນໄປໂອດອີກ ເປັນໄອ. ຍັງບໍ່ໄດ້ແຕ່ງແປງກັນຊ້ຳບໍ່? ຝາກສູ້ຊື່ໆ. ແບບວ່າທາງເພິ່ນກໍບໍ່ມີ ທາງເຮົາກໍບໍ່ມີຫັ້ນນະ ແລ້ວທີແລກນະເວົ້າກັນ ມັນກໍແບບວ່າ ເອີ ຝາກສູ້ໄວ້ ແລ້ວໄປໄທແລ້ວໄປຫາເງິນ ຈັ່ງຫາເງິນເກັບເງິນນຳກັນ ຈັ່ງມາແຕ່ງ ມາເຮັດຜູກແຂນເຮັດຮີດໃຫ້ມັນແລ້ວ ທົ່ວ ແຕ່ວ່າ ເວົ້າງ່າຍໆ ກໍຄືແບບວ່າຢາກປະ ເວົ້າງ່າຍໆ ອີກຢ່າງກໍເຂົາຕິດສາວ. ຍິງສາວ. ອ້າວ ເມຍກໍຄືວ່າຜູ້ຈົບຜູ້ງາມຢູ່ເນາະ ໄປຕິດແບບໃດອີກອັນນີ້. ເອີຍ ຕີທຸກຕີຍາກ. ບໍ່ຈັກຊະບໍ່ ແຕ່ທຳອິດ ກໍວ່າເຫັນຢູ່ ບໍ່ແມ່ນ ຮູ້ຫັ້ນລະ. ມັນບໍ່ແມ່ນຄູ່ຄອງເຮົາເນາະ ແຄ່ນັ້ນແຫຼະ ບໍ່ມີຫຍັງດອກ. ບໍ່ແມ່ນຄູ່ຄອງຊິໄດ້ຢູ່ນຳກັນ. ປະຫ່າງກັນ. ຊື່ຈັ່ງໃດ ໄດ້ຊື່ແລ້ວບໍ່? ສີເມືອງ. ທ້າວສີເມືອງ. ໂດຍ. ເອີ ຍາຄູຕັ້ງໃຫ້ ເພິ່ນຜູກແຂນນະ ເປັນລູກຍາທ່ານ ຫຼານຍາຄູ ເພິ່ນບໍ່ຄ່ອຍຫັນຫັ້ນນະ. ພະອາຈານຢູ່ວັດລະເພິ່ນຝັນວ່າຂ້ອຍໄດ້ສ້າງ. ເຈົ້າ. ຝັນວ່າມີຄົນມາຕັ້ງຂ້ອຍ ລະເພິ່ນມາຕັ້ງ ລະຕື່ນມາລະນາງນີ້ລະເກີດລູກ ລະເພິ່ນລະມາຕັ້ງໃຫ້ ຊື່ສີເມືອງເດີ ເພິ່ນວ່າ. ສ້າງມາລະກະເອີ້ນຕາມຄູບາເພິ່ນຕັ້ງໃຫ້. ໂດຍ ໂດຍ ໂດຍ. ເອີ້ນຊື່ແນວອື່ນກໍບໍ່ໄດ້ເດ້ ເພິ່ນບໍ່ຢູ່ດີ. ທ້າວສີເມືອງ. ສີເມືອງ. ສີເມືອງ ບໍ່ໄດ້ມີເພິດມີຫຍັງໃສ່ໃຫ້ລູກບໍ່? ມີ ແຕ່ວ່າຍັງບໍ່ທັນໃສ່. ເອີ ບັດຊິນອນຈັ່ງໃສ່ ມັນຮ້ອນມື້ນີ້ນະ ແຕ່ເກົ່າຝົນຕົກກໍໃສ່ໃຫ້ຢູ່ດອກ ແລ້ວມື້ນີ້ມັນອາກາດຮ້ອນ ແລ້ວເພິ່ນບໍ່ມັກມັນມັດ. ເອີ ແມ່ນຢູ່ ມັນແດງ ມັນຊິກັດຂາ. ຊິຢືນບໍ່? ຢືນ. ບໍ່ວ່າເຮີ້ຍ. ຢືນໄດ້ແລ້ວລະ. ຢືນໄດ້ລະບໍ່? ຢືນໄດ້. ບໍ່ແມ່ນຫຍັງ ລຸງຢ້ານມັນເຫັນອັນນີ້ເຈົ້າ. ໂອ້ຍ. ຢ້ານເຫັນຈູອອກ ຢ້ານເຫັນຈູ ປິດໄວ້ກ່ອນ ເຊື່ອງໄວ້. ເຊື່ອງຈູໄວ້. ກິນນົມເຈົ້າ? ກິນນົມເຮົາແດ່ ນົມເສີມແດ່ ແບບວ່າມີວຽກໄປ ກໍຄືຢ່າງເຊັ່ນ ມັນຮອດຍາມກ່ຽວເຂົ້າແລ້ວ ດຽວນີ້ນະ ກໍໄດ້ໄປກ່ຽວເຂົ້າຮັບຈ້າງ ເອົາເຂົ້າມາກິນ. ເກີດກ່ອນກຳນົດຈັກເດືອນ? ລາວໄດ້ 7 ເດືອນກັບ 8 ມື້. ວ້າວ 7 ເດືອນ 7 ເດືອນໜຶ່ງເນາະ. 7 ເດືອນກັບ 8 ມື້. ເປັນຜູ້ໃຫຍ່ຈັບດີຢູ່ເດ້. ເອົາອອກມາແລ້ວບິດ 2 ໂລ 8 ວ້າ ເດັກນ້ອຍບໍ່ຄົບກຳນົດ ກະໃຫຍ່ກະໃຫຍ່ແທ້ໆ ເພິ່ນວ່າ. ຄືພໍ່ ຄືພໍ່ ຄືພໍ່ລະ ພໍ່ໜ້າບໍ່ຄືລາວເລີຍ ເບິ່ງ ຄືພໍ່ນະ ນ້ອງເທບ ເຫັນແລ້ວ ເຈົ້າເຫັນຢູ່ບໍ່ພໍ່ເພິ່ນ? ບໍ່ເຫັນ. ເຈົ້າບໍ່ເຫັນຊ້ຳ. ໂດຍ. ອັນນີ້ກໍຍັງຫາກະຮູ້ຈັກກັບເພິ່ນ ຮອດບໍ່ຮູ້ຈັກຊ້ຳວ່າຫຼານຕົວເອງ. ບໍ່ໄດ້ໄປມາຫາສູ່ກັນ. ບໍ່ຮູ້ນະ. ເຂົາກໍໄປ ໂດຍ ເພິ່ນກໍໄປຫາມາກິນນະ. ອັນ ຂໍຂັດໜ້ອຍໜຶ່ງ ອັນທ້າວນີ້ຮ້ອງເຈົ້າແນວໃດແມ່? ເອີ້ນປ້າ. ແມ່ລາວນີ້ເປັນນ້ອງເຈົ້າ ນ້ອງແທ້ໆນີ້ບໍ ຫຼືວ່າລູກພີ່ລູກນ້ອງ? ເອີ້ນໃນນາມ. ໂອ້ ໂດຍ ໂດຍ. ມີວຽກມີງານກໍຕ້ອງຮອດກັນ. ແມ່ນ. ມີ ຄືວ່າທາງນີ້ເປັນຜູ້ໃຫຍ່ຊະເນາະ ເປັນປ້າເປັນລຸງ. ກະບໍ່ມີຄືໝູ່ອ້າຍເຫັນຫັ້ນແຫຼະ. ກະແບບວ່າ ເຮົາວ່າເຮົາຜູ້ໜຶ່ງແລ້ວຂາດເຂີນຫັ້ນນະ ໄປເບິ່ງຄອບຄົວນ້ອງເພິ່ນແຮງ ໂອ້ ແຮງໜັກຕິ ແຮງໜັກ. ໂອ້ຍ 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 ນານເຊົາແທ້ລູກ ພໍລະລູກ. ຊັ້ນກະໃຫ້ແມ່ຕູ້ເອົາໄປກ່ອນໄດ້ບໍ່? ຢ້ານມັນເຫຼື້ອມຕາ ຢ້ານເພິ່ນເຫຼື້ອມຕານະ ໄດ້ບໍ່? ຕູ້ເອົາໄດ້ບໍ່? ຮະ? ມາເອົາເລີຍ. ບໍ່ມັກໄຟ ແຕ່ໄຟເຮົາມັນແສບດີເດ້. ແມ່ນ ມັນແພ້ແສງຕາເດັກນ້ອຍນະ ມັນເຫິງຫຼາຍກໍໄດ້. ມັກໄຟເພິ່ນວ່າ ມັກຫຼິ້ນຢູ່ ແຕ່ວ່າໄຟບໍ່ຮູ້. ຢ້ານມັນອັນນ່າ ມັນແສບຕາຫຼານຫັ້ນແຫຼະ. ລະວັງຍຸງເດີ ຄ່ອຍ ໆ. ກາງຄືນກະຄັນແມ່ບໍ່ເອົານະຊິໄດ້ບໍ່? ເອົາເຂົ້ານຳແມ່ແລ້ວກະໄຫ້ ໄຫ້ຫາຜູ້ໃຫຍ່ນີ້ ອອກມາຢູ່ພີລະມິດ ອອກມາຢູ່ພີລະມິດ. ແຕ່ຂ້າບໍ່ຢູ່ດີສອງສາມມື້. ສັງກະສີມາມຸງໃຫ້ແມ່ແດ່ ຕຸກນ້ອຍວ່າຫົວແລ້ວກະ ເຮືອນຄົວບໍ່ຕອນນັ້ນ? ເຮືອນນອນແມ່ນີ້ແລ້ວ ອັນນີ້ແມ່. ເອົ້າ ແມ່ຕູ້ນອນຢູ່ພີ້ເດີ. ອີແມ່ນອນຢູ່ນີ້ ພັດຝົນຕົກພັດຮົ່ວ ນອນກໍບໍ່ໄດ້ ໄປໃຫ້ເຂົານອນໃນກໍບໍ່ເຂົ້າ. ເອົາແລ້ວ ເຮືອນງາມພັດບໍ່ຢູ່ບາດນີ້ ຊ່າງເວົ້າແທ້. ມັກຢູ່ເຮືອນນ້ອຍ ແບບເຮືອນກົກເຮືອນເຄົ້າມ້າງ ມາປຸກຕໍ່ ແລ້ວຢາກຢູ່ນີ້ນະ ແບບເພິ່ນເຄີຍ. ບັດນີ້ສັງກະສີກໍເກົ່າ ມັນກໍຮົ່ວ ບັດນີ້ຮົ່ວເບິດໄດ໋ ຝົນຕົກກໍຢູ່ບໍ່ໄດ້ ຜ້າແອ້ມກໍບໍ່ມີ. ໃຜຢູ່ນີ້ຊະ? ມີແຕ່ເຈົ້າ? ເຮົາກັບນ້ອງ ກັບອ້າຍເບຍ. ອໍ ໂດຍ ໂດຍ ມັນຍັງຢາກຢູ່ເຮືອນເກົ່າ. ເກົ່າແຄ່ນັ້ນນີ້ແຫຼະ. ລາວຈົ່ມຢູ່ຄູ່ມື້ ລາວວ່າຫາເງິນມາຊື້ສັງກະສີນີ້ ລາວບອກເຮົາ ໄດ້ກ່ອນ ວ່າຖືກເລກກ່ອນ ບອກລາວ. ແມ່ໄດ້ບໍ່ຮອດ 10 ແຜ່ນຊັ້ນດອກ. ນ້ອງນິວ ບືນແກ່ມາເດີ. ໂອ້ຍ ເຮືອນເພິ່ນຢູ່ໃສຊະພຸ້ນນະ ຜູ້ໝູ່ເຈົ້າ? ພາກທາງນີ້ ພາກທາງອັນນີ້ ທາງໂຮງຮຽນ ທາງໂຮງຮຽນ. ອັນໄປນຳກັບລາວນີ້ບໍ່? ອັນຊ້ອນກັນກິນນີ້ ກັບຜູ້ນີ້ ໄປກັບເພິ່ນນີ້ລະ ໄປແຕ່ມັນນັ້ນແລ້ວ. ໝູ່ຢູ່ນຳກັນນີ້ແຕ່ນ້ອຍໆ. ເຈົ້າຫາເງິນແນວໃດຊະ ມາລ້ຽງລູກລ້ຽງເຕົ້າ? ໄປກ່ຽວເຂົ້າ ພໍຍາມກ່ຽວເຂົ້າແລ້ວນີ້ໃຫ້ອີ່ແມ່ເອົາຖ້າ ກ່ຽວໄດ້ເງິນມາ ກໍມາຊື້ເຂົ້າຊື້ນົມ ຄັນກະວ່າມັນກຸ້ມຢູ່ກໍເອົາເຂົ້າມາກິນບັດນີ້ ຫັ້ນກໍເບິດລະ ນົມກັບເຂົ້າກໍເບິດລະ. ໄປຊື້ ອົບເດີ ປະຕູຢູ່ເຮືອນນະ ເພິ່ນເປັນອ້າຍເມືອນະ ຈ້າງເຂົາອົບ ເຂົາມີເຄື່ອງອົບ ຈ້າງເຂົາອົບ 200,000. ອັນອົບຜູ້ນ້ອຍນີ້ ແມ່ນ. ຄືວ່າແລ້ວເພິ່ນອອກກ່ອນກຳນົດເນາະ. ອອກມາທີແລກກະເພິ່ນໃສ່ອົກຊີປະມານຫວ່າງ 30 ນາທີນີ້ແຫຼະ ອົບ 2 ຊົ່ວໂມງ. ຄອດຢູ່ໃສ? ໂຮງໝໍ 109. ອໍ ຢູ່ເຊໂນນີ້. ໂອ້ຍ ອັນນີ້ພໍ່ກໍທັນໄດ້ຕິດໜີ້ ກໍຊິລ້ຽງເອົານຳເຈົ້າ. ບໍ່ ຕາມນ້ອງມັນ ນ້ອງມັນນີ້ລະ. ເອົາຂຶ້ນເທິງໃນພໍ່ພຸ້ນແມ່. ເຮືອນຊານກໍພໍໄດ້ຢູ່ແລ້ວ ນ້ອງເພິ່ນກໍໄດ້ເນາະ ກໍບໍ່ໄດ້ມາ ແຕ່ດົນ. ຊົງໃຫ້ລູກແດ່ ຊົງໜູຫາ ຊົງເປັນບໍ່? ເອົາຂຶ້ນອູ້ ຢາກນອນ ຢາກນອນແມ່. ມາ ມາ ມາ. ບໍ່ໃຫ້ນ້ຳມັນຮ້ອນແຮງປານໃດ ພໍດີ ພໍດີ. ຊົງນ້ຳອຸ່ນ. ກະໂລກະເລກໍຍັງບໍ່ໄດ້ຕິດເນາະ ເຮືອນເຈົ້າກໍເນາະ. ຍັງ ຢາກຕິດຢູ່ຫັ້ນ ພຸ້ນແຫຼະ ມີເງິນກ່ອນ. ເປັນພື້ນເປົ່າໆເລີຍ. ພື້ນເປົ່າໆ ຍັງບໍ່ ໃຜກໍຊ່ອຍເຮັດເຮືອນເຈົ້າຕອນ ອັນຜູ້ເປັນ ຜູ້ສະພານບຸນບໍ? ໂດຍ ໂດຍ. ເອື້ອຍມຸກກັບອ້າຍຕຽງ ສອງຄົນເນາະ. ແມ່ນ. ບໍ່ຢາກຈື່ປານໃດ. ກໍບໍ່ຈື່. ຫ້ອງນ້ຳ ຫ້ອງໃນ. ຫ້ອງນ້ຳ ຫ້ອງໃນກໍແມ່ນ ກໍຫຼາຍຄົນຢູ່ດອກ ເພິ່ນມາຊ່ອຍກໍ. ໄຟມີແລ້ວເນາະ? ມີແລ້ວ. ມີເບິດແລ້ວ. ຍັງຂາດແຕ່ກະໂລ ຍັງບໍ່ໄດ້ຕິດ. ກໍຢາກຕິດຢູ່ ເພາະວ່າມັນຂີ້ຝຸ່ນ ກວາດຄູ່ມື້ ຄູ່ມື້ກໍມີຂີ້ຝຸ່ນນະ ມັນຜຸຂຶ້ນເດ້. ກະໂລລະບໍ່ເທົ່າໃດ ເອົາພັກອັນນີ້ໃຫ້ມັນໃຫຍ່ກ່ອນ. ແມ່ນຄວາມເຈົ້າຢູ່. ໂອ້ ພາລະອັນໃຫຍ່ເລີຍເດ້ນີ້ ພີ່ນ້ອງເອີຍ ເຮົາຮູ້ດີຢູ່. ເພາະວ່າຫາກະຮອດ 2 ປີນີ້ ລູກສາວກໍໄດ້. ໂອ້ ຮູ້ດີຢູ່ດອກ ລ້ຽງລູກນະ ພີ່ນ້ອງເອີຍ. ໂອ້ຍ ເມື່ອຍ. ເຈົ້າບໍ່ໄດ້ມີນາເດ້ເນາະ? ມີນາບໍ່? ບໍ່ມີນາເຮັດເນາະ? ບໍ່ໄດ້ມີ. ເຂົ້ານີ້ກໍຕ້ອງອາໄສຊື້ເອົາ. ຊື້ ຊື້ກິນ ກ່ຽວເຂົ້າຮັບຈ້າງ ສອງມື້ຈຶ່ງໄດ້ສອບໜຶ່ງ. ເຂົ້າກໍແພງຢູ່ດຽວນີ້ ໂລໜຶ່ງ 18,000 ເຂົ້າສານ. ເອີ ແພງຫັ້ນແຫຼະ ສອບໜຶ່ງ 600,000 ປາຍ 700,000 ແລ້ວແຕ່. ໄດ້ບ້ານຂ້ອຍ 800,000 ປາຍ. ວ່າດອກ 50 ໂລບໍ່? 50 ໂລ. ນາຍເອື້ອຍໄປເອົາມາມື້ຊືນນະ ໃນຖັງນະ 50 ໂລ ຍັງບໍ່ຈ່າຍຮອດເງິນ. ມີເງິນພຸ້ນເດີ ວ່າຊິເອົາມາໃຫ້ນະ. ໂດຍ ໂດຍ ໂດຍ. ອ້າຍ ພີ່ນ້ອງເອີຍເນາະ ນ້ອງໂບ ພີ່ນ້ອງເອີຍ ອາຍຸຈັກປີລະປີນີ້? 21. 21 ປີ. ໂດຍ. ຊ່ວງໜຶ່ງກໍຊິ 18 19 ບໍ່? ຊ່ວງມາແລກໆ ຊ່ວງອ້າຍຕຽງມາເຫັນ 19 ບໍ່? ໄດ້ບໍ່? 18 19. ປະມານນັ້ນເນາະ. ປະມານນັ້ນແຫຼະ 18 ບໍ? ລາວມາເຫັນນະປີແລກ. ໄປຢູ່ກັນກັບມີເຈົ້າ ມີແມ່ ມີພໍ່. ໂດຍ. ມີນ້ອງຊາຍ. ໃຫຍ່ເຕີບແລ້ວບໍ່ ນ້ອງຊາຍເຈົ້າ? ໃຫຍ່ເຕີບແລ້ວ ໃຫຍ່ກວ່ານີ້ 18 ປີແລ້ວ. ໃຫຍ່ກວ່າຜູ້ນີ້ອີກ. 18 ປີແລ້ວ. ໂອ້ຍ ຊິເອົາເມຍແຫຼະ. ສ່ຳເຮົາຢູ່ແລ້ວ 18. ກໍ 18 ປີບໍ? ໄດ້ ບໍ່ມັກບໍ່ຜູ້ສາວເຖົ້າ? ຄະແນນລາວມັກ. ເອົາເລີຍນະ. ເຮົາຊິໃຫຍ່ກວ່າເຖົ້ານີ້ຢູ່. ເວົ້າແລ້ວ ເວົ້າຜູ້ສາວເຖົ້າຕິ. ເອົ້າ ເຖົ້າກວ່າເຈົ້າແດ່ 2-3 ປີແລ້ວວະ. ພີ່ນ້ອງເອີຍ ກໍລຳບາກແຫຼະເນາະ ນ້ອງເນາະ ໃຊ້ຊີວິດກໍໄດ້ເນາະ. ກໍລຳບາກຢູ່. ລຳພັງຜູ້ດຽວນີ້ກໍຍັງອັນນັ້ນພໍແຮງ ບັດໄດ້ລູກມາອີກບາດນີ້ ກໍຍາກເຕີບຢູ່ ພີ່ນ້ອງເອີຍ. ຫາເງິນຫາທອງ ຊື້ເຂົ້າຊື້ນ້ຳອີກ. ຕັ້ງເອົາບໍ່ລູກຜູ້ນີ້? ແມ່ນ ຕັ້ງເອົາ. ຕັ້ງຢາກໄດ້. ຕັ້ງຢາກໄດ້. ປາດຖະໜາຢາກໄດ້ຜູ້ຊາຍຫຼືຜູ້ຍິງຕອນນັ້ນ? ເອົາຜູ້ຊາຍກໍໄດ້ ຜູ້ຍິງກໍໄດ້. ບໍ່ ເລິກໆ ມັນຕ້ອງມີແຫຼະ ໄປຝ່າຍໜຶ່ງ. ຢາກໄດ້ຜູ້ຍິງ. ຢາກໄດ້ຜູ້ຍິງ ຄືກັນ ພີ່ນ້ອງ. ສ່ວນຫຼາຍຄົນມີແຕ່ຢາກໄດ້ຜູ້ຍິງດຽວນີ້ຮະ ແຕ່ພັດໄດ້ຜູ້ຊາຍເນາະ. ເອີຍ ເພາະວ່າຕອນໄດ້ຄອດນະ ຈົນວ່າຊິໄດ້ຜ່າ ມັນຄອດຍາກແຮງ. ມັນໃຫຍ່. ແມ່ນ ຄອດຍາກ. ບໍ່ ມັນເດັກມັນນັ້ນ ເດັກມັນບໍ່ກັບທ່າ ເຂົາໃສ່ຢາບັງຄັບ. ໂດຍ ໂດຍ. ເດັກເພິ່ນບໍ່ກັບທ່າ ເນາະ. ນ້ອຍນັ້ນໄປແລ້ວ ເດັກນ້ອຍບໍ່ກັບທ່າ. ເຈັບທ້ອງຢູ່ມື້ໜຶ່ງ ຈົນອີກມື້ທີສອງຈັ່ງໄດ້. ໃສ່ຢາບັງຄັບອອກ ແລ້ວຜ່າຕັດເດັກນ້ອຍ. ໂດຍ ໂດຍ. ອັນນີ້ເຂົາໄປ ອັນນີ້ເອີຍ ຂ້ອຍນະເປັນແມ່ນະ ເຂົາໄປສອງຄົນ ເຂົາຫ້ອງຄອດແມ່ ລົດເຈົ້າອອກມາ ບັດສຸກມາຕາຍຜູ້ໜຶ່ງພ້ອມກັນ. ໂອ້ຍ. ຂ້ອຍແລ່ນນຳລົດແພດສຸກໄປນັ້ນ. ໝໍເບິ່ງ ລູກເຈົ້າຊື່ຫຍັງ? ໝໍຖາມ ເຂົາວ່າເປີດໃຫ້ຈັກ ຊື່ນ້ອງໂບ ຢູ່ຫ້ອງ ເຂົາວ່າລາວຄອດແລ້ວ. ຕົກໃຈບໍ່? ໂອ້ ເຂົາພ້ອມກັນສອງຄົນ ມັນຄືຄົນໜຶ່ງກໍຕາຍ. ຕອນ ແມ່ບໍ່ຕາຍ? ຕາຍເບິດ. ຕາຍທັງແມ່. ວ້າຍ ຕາຍເປັນແມ່ເປັນລູກເລີຍ. ອັນນີ້ກໍຕຽງເຮົາ ຕຽງຄອດເຮົາ ອັນນີ້ກໍຕຽງຄອດເພິ່ນ ຢູ່ຮຽງກັນ. ສ່ຽງເນາະ. ອັນຕະລາຍແລ້ວ ຄອດລູກ ສ່ຽງເລີຍ. ລູກລາວບໍ່ກັບໄດ້ ລູກລາວຂວາງ ຂວາງແບບນີ້. ມັນຕ້ອງປາດເນາະ ຄັນເປັນອັນນັ້ນນະ ຕ້ອງຜ່າເນາະ. ຄວນມັນກໍປາດຫັ້ນແຫຼະ ແຕ່ວ່າ ແມ່ນ ເອີ ກໍຢ່າລະ ຢ່າລະ ຢ່າລະ. ເຊື່ອຄວາມແພດນີ້ແຫຼະ ແພດກໍວ່າເພິ່ນວ່າໄດ້ນັ້ນແຫຼະ ແຕ່ມັນກໍບໍ່ໄດ້. ບັດຕອນຄອດນັ້ນ ຈະປະກັບຜົວລະບໍ່? ປະແລ້ວ ເຮົາຖືພາໄດ້ປະມານຮອດບໍ່ເດືອນປາຍ 2 ເດືອນ. ໂອ້ ໂອ້ ປະກັນແຕ່ເຫິງອີ່ຫຼີຊະ. ບໍ່ບອກແມ່ ທ້ອງເດືອນໜຶ່ງ 2 ເດືອນ. ລາວຈັກຢູ່ບໍ່ວ່າເຈົ້າຕັ້ງທ້ອງ? ແມ່ຮ້າຍ. ອັນຜູ້ຜົວນະ ກໍບໍ່ໄດ້ຮູ້ ກໍວ່າຊິບອກກໍຢ່າແລ້ວ ເຂົາປະແລ້ວກໍບໍ່ບອກ. ອ້າວ ເຮົາບໍ່ໄດ້ບອກ ແຕ່ກໍໄດ້ຄອດອອກມາແລ້ວກໍຮູ້ແລ້ວ. ເພິ່ນເອົາເມຍແຫຼະ. ເອົາແລ້ວ. ເອົາເມຍໄດ້. ເອົາເມຍແລ້ວ ເມຍລາວກໍຖືພາຢູ່ດີ ເມຍໃໝ່ລາວກໍໄດ້. ເອົາເມຍກ່ອນ ຜູ້ນີ້ຊິຄອດລູກໄດ້. ເຂົາໄປເອົາເມຍນະໄດ້. ແລ້ວເມຍກໍທ້ອງໃຫຍ່ຢູ່ ດຽວນີ້ເປັນມັນຄີບນະ. ໂດຍ. ແລ້ວຈະໄປສົ່ງເມຍນະ. ບໍ່ຄິດຮອດລູກນີ້ບໍ່ເນາະ ບັດນີ້ເນາະ. ຄຳກ່ອນພໍ່ໃຫຍ່ມາປ່ຽນກໍບໍ່ເອົາ ພໍ່ໃຫຍ່ວ່າ ແທບຊິບໍ່ໄດ້ເອົາຫັ້ນນະ ມີແຕ່ພໍ່ໄປລ້ຽງງົວກໍຈົນໄດ້ແຕ່ເຄິ່ງມື້ ອີ່ພໍ່ກໍພາວ່ານຳຫຼານ ໄປຕອນເຊົ້າ ຕອນທ່ຽງມາແລ້ວ ຖິ້ມງົວໄວ້ມານຳຫຼັງລາວ. ໂດຍ ໂດຍ ທຳໃຈໄດ້ເດຕິ ເຈົ້າກໍໄດ້. ປົກກະຕິ. ປົກກະຕິ. ບໍ່ໄດ້ ໄຫ້ບໍ່ຕອນເລີກອະ? ເອົ້າ ເສີຍໆ. ເອີ ໃຈແຂງເຕີບຢູ່ຊັ້ນ. ເອີ ມັນບໍ່ແມ່ນສາຍແໜ້ນ ເຮົາຊິໂຫຍຫາຫຍັງ ຕ່າງຄົນຕ່າງໄປ. ເອີ ມີແຕ່ເຮົາຍິ້ມສູ້ ມີຄວາມສຸກ ເຮັດອີ່ຫຍັງທີ່ເຮັດແລ້ວມີຄວາມສຸກ ຄືເຮັດໄປ. ໂດຍ ໄຄຢູ່ ຄັນເຈົ້າຄິດໄດ້ຈັ່ງໃດ ຢ້ານວ່າບາງຄົນຮັບບໍ່ໄດ້ລະໄຫ້ຮ້ອງທ້ອງແຕກຢູ່. ເຫັນຫຼາຍຢູ່. ເອີ ກໍແມ່ນຢູ່ ຫຼາຍຄົນກໍ ແມ່ນບໍ່ ເວົ້າຄືຊິບໍ່ຈັກ. ອັນນີ້ຄວາມຈິງ ບໍ່ໄດ້ໄຫ້ ບໍ່ໄດ້ໄຫ້ເລີຍ. ນອນໄຫ້ໂອ້ຢູ່. ຢ້ານວ່າ ຜູ້ໃຫຍ່ເພິ່ນກໍຈົນງຶດ. ທີ່ຈິງນະ ເຮົາບໍ່ໄດ້ຢາກປະໄດ໋ ແຕ່ວ່າເພິ່ນເປັນຜູ້ຢາກປະເລີຍ ປະກໍປະ. ເພິ່ນກໍຄິດຢ້ານແຫຼະ ຢ້ານເຮົາໄຫ້ ຢ້ານແບບວ່າຢ້ານຄິດຮອດຫັ້ນນະ. ຄັນຄິດຮອດກໍຄືນໄປຫາກັນ ເພິ່ນວ່ານະ. ເຈົ້າ. ເຮົາວ່າຊິວໆຢູ່ບັດນີ້ ຊື່ຢູ່ ຈັ່ງໃດກໍໄດ້. ເບິ່ງຊົງຊິຊິວຢູ່ ເບິ່ງເພິ່ນນີ້ກໍໄດ້. ກໍດີແລ້ວພີ່ນ້ອງເອີຍເນາະ. ກໍມີແຕ່ຫາເງິນລ້ຽງລູກພຸ້ນແຫຼະ ໃຫ້ໃຫຍ່ບັດນີ້ເນາະ ແລ້ວຈັ່ງວ່າກັນ. ໂດຍ. ເປັນຫຼືຍັງຊິນັ້ນຢູ່? ບໍ່ຄິດແລ້ວ. ບໍ່ຄິດ. ເອີ ລູກໃຫຍ່ຊະກ່ອນ. ເຮີ້ຍ ລູກໃຫຍ່ກ່ອນ. ໃຫ້ລູກໃຫຍ່ກ່ອນ. ໂດຍ. ອົກຫັກເດ້. ເອົາມານັ່ງພີ້ນະ ຄັນຊິມາຕັ້ງໄວ້ນະໂຄມນະ. ເອົາແລ້ວ ເອີ ພີ່ນ້ອງເອີຍ ກໍດີລະ ໃຫ້ໃຫຍ່ກ່ອນ ໃຫ້ 4-5 ປີກ່ອນ. ໄດ້ຢູ່ບໍ່ຊ່ຳນະ? ໄດ້ຢູ່ຕິເນາະ. ພຸ້ນລະ. ບໍ່ໄຫວດອກ. ປະມານ 4-5 ປີກ່ອນຈັ່ງເອົາ ເພິ່ນວ່າອົດໄດ້ກໍໄດ້. ຄັນທຸກມື້ນີ້ກໍແບບ ໝູ່ຖາມວ່າບໍ່ຢາກຄຸຍບ່າວ ວ່າແນວນັ້ນນີ້ກໍບໍ່ ເຊີຢູ່ ບໍ່ໄດ້ລົມໃຜ ແຕ່ຄ່ຳມາແລ້ວອາບນ້ຳກິນເຂົ້າ ປ້ອນເຂົ້າລູກ ແລ້ວກໍເອົາລູກນອນກໍນອນ. ບໍ່ໄດ້ຄິດຫຍັງເດ້ ຊື່ໆຢູ່ ມັນເປັນແນວໃດຄວາມຮູ້ສຶກ ຄວາມຮູ້ສຶກປ່ຽນໄປຫຼາຍ. ເມື່ອກ່ອນນະຢາກຫຼິ້ນ ຢາກກິນ ດຽວນີ້ຊື່ໆຢູ່ ບັດນີ້ເຫັນໝູ່ຫຼິ້ນໝູ່ມ່ວນກໍ ໂອ້ຍ ເຮົາຄືແຊດແຕ່ວ່າ ໂອ້ຍ ເຮັດແດ່ເນາະ ຊິມີເງິນຊື້ເຂົ້າໃຫ້ລູກ ຊື້ນົມໃຫ້ລູກ ເຮັດແດ່ຈັ່ງຊີວິດລູກຈັ່ງຊິດີ ອະນາຄົດລູກຈັ່ງຊິດີ ມີແຕ່ຄິດແນວນີ້ຄູ່ມື້ດຽວນີ້. ໂດຍ. ຢາກຜັກດັນເຂົາໃຫ້ເປັນຄົນດີທີ່ສຸດ ໃຫຍ່ມາກະນະ ມີແຕ່ຄິດແນວນີ້. ເອີ ມັນຫາກປ່ຽນໄປດອກ ຄວາມຄິດກໍໄດ້ ພີ່ນ້ອງ ຖ້າມັນມີແຫຼະນະ ຖ້າມີແຫຼະ ການຫຼິ້ນການກິນມັນກະລົດລົງເນາະ ເຮົາບໍ່ຢາກໄປຊ້ຳແຫຼະ. ບໍ່ໄປຊື່ໆ. ອອກໄປຊື້ເຂົ້າໃຫ້ຢູ່ນອກກະ ຈົນແບບພ້າວໄປພ້າວມານະ ແຮງຢ້ານລູກໄຫ້ເປັນຫ່ວງລູກຢູ່ເຮືອນ. ເວົ້າງ່າຍໆນະ ຄັນມີຜູ້ໃຊ້ໄປນີ້ ບໍ່ໄປ ຕົວເອງຊິໃຊ້ໝູ່ໄປຕໍ່. ອອກໄປນອກໜ້ອຍໜຶ່ງກະຄິດຮອດລະລູກຢູ່ເຮືອນຕິ. ແມ່ນຫຍັງນີ້ຈຳເປັນເຈົ້າຢາກໄດ້ກ່ຽວກັບລູກເຈົ້າ? ແນວໃຊ້ ແນວໃຊ້ບໍ່? ຊິໃຫ້ນ້ອງນິວຫາມາໃຫ້. ໂອ້ຍ ເປະ ເວົ້າໂລດ ເວົ້າ ເວົ້າ ເນາະ ຕ່າງເວົ້າຫຍອກ. ເຂົ້າ ນົມ ແພມເພີດ. ເຂົ້າຊີຣີແລັກ. ແມ່ນ. ເຂົ້າປ້ອນ ປ້ອນເຂົ້າແລ້ວ. ບໍ່ປານໃດດອກ ປ້ອນແລ້ວ ປ້ອນຕັ້ງແຕ່ອອກມາຢູ່ ກຳມື້ແລກ. ແລ້ວຊື້ເຂົ້າມາໃຫ້ກໍໄດ້ ນົມເສີມກໍໄດ້. ໂດຍ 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 ເບິ່ງ ເອົາເຂົ້າ ເອົາ ນ້ອງເທບເອົາມາໃຫ້ອ້າຍເບິ່ງ. ລຸງເພິ່ນລະຊື້ມາໃຫ້ກໍໄດ້. ລຸງຕຽງບໍ? ໂດຍ. ໂອເຄ. ຕູແລັກ. ເອົາ ຍັງຊົງໄດ້ຢູ່ສອງສາມຄາບ. ເຂົ້າສາລີ ສອງຄາບນີ້ລະເບິດລະ. ຫາຊື້ໃສກໍໄດ້ຢູ່ 50 ບໍ່ ຫຼື 60 ພັນນີ້ບໍ່ໄດ້ຢູ່ບໍ່? 57 60 ບາງຮ້ານ ບາງຮ້ານ 55. ມັນ 100 ໜຶ່ງ 100 ບາດນີ້ເນາະ ກ່ອງໜຶ່ງ. ໄຫວຢູ່ບໍ່? ໄຫວຢູ່ບໍ່ເຈົ້ານະ? ວ້າ ແມ່ມີໃຈເນາະ. ຄຳຄົມນະເນາະ. ຄຳຄົມ ມາເປັນຄຳຄົມ. ເອົາ ໃນບ້ານຍັງໄດ້ປ້ອນອີກ ມື້ອື່ນເຊົ້ານີ້ກໍເບິດແລ້ວ. ອັນນີ້ບໍ່ ນຳນີ້ບໍ່? ຢູ່ກ່ອງ ເບິດແລ້ວເດ້ນີ້ເດ້. ຈັກມື້ເພິ່ນກິນໄດ້ນີ້? ໄດ້ 10 ກວ່າແລ້ວ. ເບິດແລ້ວນຳນີ້ ບໍ່ມີແລ້ວ. ເບິດແລ້ວ. ມີຢູ່ຂາຍໃນບ້ານ. ອັນນີ້ ແລ້ວກະແພມເພີດ. ແມ່ນ. ແພມເພີດ ນົມ ແລ້ວກະນົມ. ນົມກະແລັກໂຕເຢັນເວີໜຶ່ງ. ເອົາ ແທ້ມີກ່ອງມັນຢູ່ບໍ່? ກ່ອງນົມມີບໍ່? ແຕ່ພໍນຶກອອກຢູ່ ແຕ່ວ່າຢາກໃຫ້ມັນເຫັນພາບ ຈະຖິ້ມແລ້ວ. ເອົາໄປເຮັດແນວຫວີໄພ. ເຮັດແນວຫວີໄພໃຫ້. ເບີໜຶ່ງ ເບີໜຶ່ງ. ໂອເຄ. ແລັກໂຕເຢັນກ່ອງສີຟ້າ. ຮູ້ຢູ່ ຮູ້ຢູ່. ບາງທີເຈົ້າບໍ່ຢູ່ຊີ້ບໍ? ແມ່ນ ບາງທີຄື ກໍຕ້ອງໄດ້ສົ່ງນົມຕົວນັ້ນໃຫ້. ແມ່ນ. ດຽວຍາມກ່ຽວເຂົ້າ ບັດນີ້ໄປກ່ຽວເຂົ້າຊ່ອຍໝູ່ ບໍ່ມີນາ. ແມ່ນແຫຼະ ມັນຈຳເປັນພີ່ນ້ອງເນາະ ແຕ່ວ່າຄັນແມ່ຢູ່ກິນນົມແມ່ໄປ ແມ່ບໍ່ຢູ່ກໍ ນົມແມ່ນະ. ເຮີ້ຍ ກາງເວັນກໍກິນ ແຕ່ວ່າບັດນີ້ກ່ຽວເຂົ້າ ບັດຢາກໃຫ້ໄປຊ່ອຍເອື້ອຍຊ່ອຍນ້ອງ ເພິ່ນມັນເອົາເຂົ້າໃຫ້ກິນຈັ່ງຊີ້ນາອ້າຍ. ໂດຍ ໂດຍ ໂດຍ. ໄປກັບນ້ອງກັບອ້າຍເບຍຫັ້ນລະ. ໂດຍ. ແມ່ກໍເຖົ້າແລ້ວ ພໍ່ກໍລ້ຽງງົວ ຢູ່ລ້ຽງຫຼານ ເຖົ້າຫົວໃຈນີ້ນະ ຢູ່ນຳຫຼານງອງແງນນີ້ນະ. ແມ່ຕູ້ກໍຖາມຫາລຸງເຮີມເດ້. ລຸງເຮີມ. ຂ້ອຍຝາກຄວາມຄິດຮອດລາວນະກວ່າ. ຄິດຮອດລຸງເຮີມບໍ? ຄິດຮອດລຸງເຮີມ. ທີ່ເຂົາ ອີຫຍັງນ້ອງ ອີຫຍັງທີ່ເຂົາດ່າລາວນະ ທີ່ວ່າຊື້ໝໍລົດຈັກລົດ ນ້ອງປູປາ ຍາຍເພັນບໍ? ເຂົາເວົ້າກັບລາວ ຕິດຕາມຄລິບລາວຢູ່ແລ້ວ ໂທລະສັບ. ລາວກໍຢູ່ເຮືອນລາວຫັ້ນແຫຼະ ລຸງເຮີມກໍໄດ້. ແມ່ນ ຝາກຂໍ້ຄວາມເຖິງ. ດຽວເວົ້າໂລດແຫຼະ ເບິ່ງລາວນະ ລາວຊິເບິ່ງຢູ່. ມາຢ້ຽມມາຢາມແດ່ ຄິດຮອດຢູ່ເດ້ເວີຍ ບໍ່ເຫັນໜ້າອີກ. ໂອ້ຍ ຕາແຕ່ດົນລະລຸງເຮີມ. ເພິ່ນເວົ້າໃນຢາກຫົວໄດ໋. ໄປໂພສໃສ່ລາວໜ້ອຍໜຶ່ງໄດ້ບໍ່? ຂ້ອຍໄປໂພສໃສ່ລາວໜ້ອຍໜຶ່ງ. ຂ້ອຍຊິໄປໂພສໃສ່ກ້ອງພາບ. ແລ້ວແຕ່ ມາ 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 ຢາກຝາກຫາລຸງເຮີມບໍ? ໂດຍ. ເອົາແລ້ວ ນີ້ ນີ້ ມານັ່ງຢູ່ນີ້ ມານັ່ງຢູ່ນີ້. ຢູ່ຫັ້ນກໍໄດ້ ຢູ່ຫັ້ນກໍໄດ້. ດຽວຕາກ້ອງເຮົາໄປ. ໂອເຄ ເອົາເວົ້າໂລດ. ສະບາຍດີເດີທຸກໆຄົນ ຜູ້ທີ່ມາຊ່ອຍເຫຼືອນ້ອງໂບ ຄອບຄົວນ້ອງໂບ. ບັດນີ້ລະ ອ້າຍລີກໍມາແລ້ວ ອ້າຍຕຽງກໍມາແລ້ວ ເອື້ອຍໄລ ແລ້ວກໍທຸກໆຄົນ ມາທຸກຄົນແລ້ວ ເຫັນແລ້ວ. ໂດຍ. ບັດນີ້ຂາດບໍ່ເຫັນແຕ່ລຸງເຮີມ ເສຍດາຍ. ຕາມຫາລຸງເຮີມ. ເດ້ ລຸງເຮີມເອີຍ. ຊ່ວງໜຶ່ງຂ້ອຍກະຕິດຕາມເຈົ້າຢູ່ ບັດນີ້ຂ້ອຍກະທຸກຍາກ ໂທລະສັບບໍ່ມີ ເລີຍບໍ່ເຫັນເຈົ້າ. ຂ້ອຍເປັນຫ່ວງເຈົ້າເດ້ ຄິດຮອດເຈົ້າເດ້. ມາຢ້ຽມມາຢາມຂ້ອຍແດ່ເດີ. ມາຫາແມ່ຕູ້ແດ່ ແມ່ຕູ້ຄິດຮອດ. ດຽວນີ້ແມ່ຕູ້ມີຫຼານນ້ອຍແລ້ວເດີ ລຸງເຮີມເດີ. ມາເບິ່ງແດ່ເດີ. ອັນມາແດ່ ແມ່ຕູ້ຄິດຮອດ ແມ່ຕູ້ຄິດຮອດ. ນີ້ ອ້າຍລີກໍມາແລ້ວນີ້ ອ້າຍຕຽງມາແລ້ວນີ້. ໂດຍ. ເອື້ອຍມຸກ ແລະ ອ້າຍທ່າ ມັນທຸກຄົນເຫັນເບິດແລ້ວ ບໍ່ເຫັນແຕ່ເຈົ້າຜູ້ດຽວ ລຸງເຮີມເອີຍ. ມາຫາຂ້ອຍແດ່. ເຈົ້າ. ໂອເຄ ໂອເຄ ໂອເຄ. ໄປເຊີຍ. ເວົ້າແລ້ວກໍໄປບາດນີ້. ໂອ້ຍ ເວົ້າແລ້ວກໍໄປ. ລາວຢູ່ທີ່ໃດ? ລາວກໍຢູ່ເຮືອນຫັ້ນແຫຼະແມ່ເອີຍ. ລາວກະໄດ້ຂ່າວບໍ່ດີປານໃດ ລ່າສຸດນີ້ກະລາວ ເມຍຫັ້ນແທ້ງລູກ. ໂອ້ຍ ລູກຫັ້ນໄດ້ 2 ເດືອນ ໂດຍ ແລ້ວຕາຍຄາທ້ອງ. ຄົນທີສອງມັນ ຄົນທີສາມ ຄົນແລກລາວນັ້ນກໍຕາຍ. ໂອ້ຍ ຄົນທີ່ຢູ່ນຳນີ້ເປັນຄົນທີສອງ ຄົນທີສາມກໍຕາຍອີກ. ກໍໄດ້ 2 ເດືອນ ກໍເບົາລີຫັ້ນແຫຼະ. ເຫັນໃນຄລິບວ່າຄົນທີສອງເນາະ. ໂດຍ ໂດຍ ພາເຫາະຫອບລົງໂຮງໝໍແຂວງ ມື້ນັ້ນກໍເລືອດເຕັມອັນນັ້ນໄປຢູ່. ໂອ້ ແທ້ງລູກ. ແມ່ນ ເສຍເລືອດຫຼາຍເດ້. ຢູ່ໆ ມັນກະໄຫຼ ເລືອດໄຫຼອອກໂລດຫັ້ນນະ ບໍ່ຮູ້ວ່າມັນເກີດຈາກຫຍັງ. ລູກກໍໄປກວດເບິ່ງ ເພິ່ນກໍວ່າລູກຮຽບຮ້ອຍແລ້ວ ເສຍແລ້ວ. ຂ້ອຍເຫັນແລ້ວຂ້ອຍ ຄັນຂ້ອຍຢູ່ໃກ້ຈະຂ້ອຍບຸກເຕັມທີ່ ຢ້ານເພີ່ມນັ້ນ. ກໍບໍ່ໄດ້ໄກນະ ນີ້ຢູ່ໃກ້ໆ ເຊໂນນີ້. ກັນໃນເຊໂນນີ້ແຫຼະ ຈັ່ງວ່ານະ. ຄັນຂ້ອຍມີລົດມາ ຂ້ອຍບຸກເຕັມທີ່. ຮ້າຍແທ້ ຂ້ອຍສູນ ມື້ນັ້ນຂ້ອຍເບິ່ງຄລິບປັດໆ ເພິ່ນຊິບໍ່ຮູ້ວ່າຂ້ອຍຕິດຕາມເພິ່ນນະ ຕອນນັ້ນນະ. ຄລິບ ໂອ້ຍ ພໍ່ກໍແພງຮອບເບິດແລ້ວ ທຸກສິ່ງຢ່າງ. ລົດກໍໄດ້. ເອີຍ ຈົນເວົ້າໄປທຸກທີ່ທຸກແດນ ທີ່ເປັນແມ່ຄົນບໍ່ ຫຼືມັນເປັນສັດເດຍລະສານ. ລາວເວົ້າເຖິງຄອບຄົວນັ້ນບໍ່? ຄົວນ້ອງນັ້ນຫັ້ນບໍ່? ແມ່ນ. ຫຼືຄົວຍາຍເພັນຫັ້ນບໍ່? ເອີ ແມ່ນ. ໂອເຄ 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 ເອີ ຢ່າແລ້ວ ຢ່າແລ້ວ ແມ່ເພິ່ນ ມັນກໍຜ່ານໄປແລ້ວ. ໃຫ້ມັນຜ່ານໄປແລ້ວ ຊ່າງມັນແຫຼະ. ເລື່ອງລາວກໍທຳດີ ລາວກໍໄດ້ດີຄືເກົ່າ. ໂດຍ ໂດຍ ໂດຍ. ສິ່ງສັກສິດຄຸ້ມຄອງ. ອັນນັ້ນຂ້ອຍບັດແຕ່ຂ້ອຍຢາກຮ້າຍ. ຢາກຮ້າຍແທນນະ ແລ້ວກໍສູນແທນ. ຢາກຮ້າຍແທນລູກເອີຍ ເວົ້າອອກມາໄດ້ຄຳໃດຄຳໜຶ່ງຫັ້ນນະ ມັນບໍ່ແມ່ນແນວຊິເວົ້າອອກມາ. ໂອເຄ ໂອເຄ ຊັ້ນນະ ໄປ ມີແຕ່ມັນກໍສົມຄວນແກ່ເວລາແລ້ວ ເຮົາກໍຊິໄດ້ເດີນທາງ ພີ່ນ້ອງເອີຍ. ດຽວເຈົ້າຍ່າງໄປລົດອ້າຍນີ້ໜ້ອຍໜຶ່ງ ຈັກມີຫຍັງຊິເອົາຝາກເອົາຕ້ອນ. ໂດຍ. ຊິເອົາໃຫ້ມີຫຍັງໄດ້ຢູ່ໃນລົດກໍໄດ້. ເບິ່ງກ່ອນ ມີແຕ່ຊິເອົາເງິນນີ້ແຫຼະໄວ້ຊື້ນົມໃຫ້ຫຼານເດີ. ໂດຍ. ພໍໄດ້ຊື້ນົມຈັກກ່ອງຈັກໃດກ່ອນ ແລ້ວກໍຄັນມາມື້ໜ້າມື້ໃນກໍຈັ່ງຊິມາ ຊິຊື້ມາຝາກເດີ. ໂດຍ. ຂອບໃຈ. ເອົາໄວ້ຊື້ນົມ ຊື້ນົມໃຫ້ຫຼານກ່ອນ. ໂດຍ. ໂດຍ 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 ບໍ່ເປັນຫຍັງ ສູ້ໆເດີແມ່ເດີ. ຈັ່ງໃດກໍໄດ້ ເຂົ້າບໍ່ມີເລີຍບໍ່ ຕອນນີ້ຫາເຂົ້າສານເຂົ້າຫຍັງກໍໄດ້ ມີບໍ່ຫຼາຍບໍ່ ຫຼືວ່າຈັ່ງໃດ? ກະມີຢູ່ ກະມີບໍ່ຫຼາຍ. ຫາກຊິໃຫ້ກຸ້ມກິນເດືອນນີ້ບໍ່ກຸ້ມດອກ. ດຽວໄປກ່ຽວເຂົ້າກ່ອນ ມື້ອື່ນໄລ່ໄປ ໄລ່ໄປກ່ຽວເຂົ້າ. ໂອເຄ ໂອເຄ ໄປ ໄປຫາອ້າຍຢູ່ລົດແປັບໜຶ່ງ. ໄປ ມີແຕ່ເຮົາເມືອປະເດີ ເດີພໍ່ແມ່ເດີ. ເອົາຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ຢູ່ດີມີແຮງ. ບໍ່ໄດ້ຕັ້ງ ໃຈດີແຕ່ລະຄົນ ມາຊ່ອຍນ້ອງໂບ ຊ່ອຍແມ່ນ້ອງໂບແດ່ ຄຸນພະຮັກ ວ່າຜູ້ບ່າວເກົາຫຼີມາແຕ່ທາງໃດເນາະ. ນອນຢູ່ນີ້ຕິ ນອນຢູ່ນີ້ເລີຍເຈົ້າຕິ. ມຶງແມ່ມັນຮູ້ອັນນີ້. ໂອ້ ດອກໄຟລາວກໍຄັກອີ່ຫຼີ ໃຫ້ກວ່າ ອີຫຍັງເກາະ ເອົາມາຕິດໃສ່ແຕ່ກີ້ແຫຼະ ໄຟແບບເພິ່ນໄຟດັບ ຫຼືມັນມາເທື່ອດຽວລະຂາດເບິດເດືອນ. ອັນຜູ້ໃຫຍ່ໃຈດີເພິ່ນຝາກມາໃຫ້. ເຈົ້າ ເຈົ້າ. ສະໄໝໄອ້ຕຽງພຸ້ນລະ. ເຂົ້າມາພ້ອມກັບເພື່ອນນີ້ລະ. ຕັ້ງແຕ່ສະໄໝບໍ່ທັນໄດ້ພໍ້ກັບພໍ່ອ້າຍ. ອີຫຍັງເກາະ? ມັນພໍ້ກັບພໍ່ບັກອ້າຍທີ່ຢ່າງນີ້ເດ້. ເວົ້າແນວໃດ ເວົ້າຈັ່ງໃດ? ເວົ້າແນວໃດບາດນີ້? ອ້າຍຈັບກ້ອງມາ ເອົາເລີຍ. ໄປ ມີແຕ່ເມືອປະເດີ ເອົາຢູ່ດີມີແຮງ. ໂດຍ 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 ໂດຍ. ເອົ້າ ມາວັນນີ້ບໍ່ໄດ້ລູກບັດນີ້. ຮະ? ຜູ້ໃດ? ໝູ່ກີ້ນີ້ບໍ່? ຄົນລະຄົນບໍ່? ໂອ້ ມັນ ຮະ? ຈັກຜູ້ໃດ ແຂກຄົນຜູ້ສາວ ໄປເຖິງອ້າຍ ໝູ່ລັກມາລີ້ຢູ່ນຳງົວແຕ່ເຫິງແລ້ວແມ່. ຢ່າເດັດຂາດ ຢ່າເດັດຂາດ. ໂອ້ ຢ້ານກ້ອງບໍ່? ຢ້ານກ້ອງ. ອາໂທ້ ອັນນີ້ວ່າຈອດຂວາງທາງເຂົາເຈົ້າໂພດ. ຈອດໄກແທ້. ເບິ່ງເດີ ລຸຍເລີຍ. ໂອເຄ ໄປ ເຈົ້າຍ່າງໂລດ ໄປ. ມີຫຍັງກໍຊິໄດ້ຖືກເຈົ້າກ່ອນ ມືດຊັບ ເຈົ້າຖິ່ນເດ້. ບ້ານເຮືອນນ້ອງເພິ່ນກໍຢູ່ປາຍບ້ານ ພີ່ນ້ອງ ສຸດເລີຍ ສຸດ ເນາະ ສຸດບ້ານພີ້ເລີຍ. ໂອ້ຍ ນີ້ຍັງບໍ່ໄດ້ສຸດ ຫຍັບໄປອີກ ຍັງມີອີກຢູ່. ໂຕນີ້ບໍ່ມີຄົນຢູ່ບໍ່? ເພິ່ນບໍ່ໄດ້ຢູ່ ເພິ່ນຢູ່ສວນຢາງພຸ້ນ. ມີຫຍັງເດ້ ໃຫ້ກັນເບິ່ງກ່ອນ ໃນລົດກ່ອນ ຊິມີເງິນເຫຼືອໃຫ້ຢູ່ບໍ່? ລົດກະຄືເຫັນນີ້ແຫຼະພີ່ນ້ອງ ສະພາບລົດກະໄດ້ ບໍ່ໄດ້ເປັນແຕ່ເອົາ ລົດນັກສູ້ ສາຍເລືອດນັກສູ້ ລົດນັກສູ້ ນັກສູ້. ເຂົ້າເທົ່ານັ້ນເລີຍເດີ ເອົາ ເຂົ້າເຈົ້າ. ໂອ້ ເດີ ຈະໄປຫຸງກິນເດີ. ໂດຍ ຂອບໃຈ. ອັນນີ້ຂະໜົມ ເຂົ້າເຈົ້າ ເຂົ້າເຈົ້າ. ອ້າຍມີອັນນີ້ຢູ່ຖົງໜຶ່ງ. ອີ່ຫຍັງ? ເຝີ. ໂອ້ ເຝີ ຄິດວ່າຊິຊື້ມາກິນ ແຕ່ວ່າໃຫ້ເຈົ້າ ດຽວອ້າຍຊິໄປຊື້ເອົາໃໝ່ກໍໄດ້. ເປັນຫຍັງ? ຜັກມັນຢູ່ໃສວະ? ໂອເຄ ດຽວ ໂອ້ ໜ້າຈະໃຫ້ນ້ອງນິວນະ ມາເອົາໃຫ້ເນາະ. ແມ່ນ ມາຖື. ຈະໄດ້ບໍ່? ຈະໄດ້ບໍ່ວະ? ໄດ້. ເອົາ ໂອເຄ. ໂດຍ. ເອົາເມືອສູ່ຕູ້ແມ່ກິນເດີ. ເມືອສົ່ງໄປ ບັດນີ້ບໍ່ເຫັນຮຸ່ງ. ເອົາແລ້ວ ເບິ່ງ ມາຈັບກ້ອງໃຫ້ມາ. ເອົາ ມາ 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 ມາ. ວ້າ ລາວເວົ້າເອງໄດ໋ ເມືອສົ່ງແດ່ລາວວ່າ. ໄປ. ເອີຍເນາະ ເອົາປ້ານ້ອງເທບເພິ່ນວ່າ ຢ້ານ ບໍ່ວ່າດອກ ຢ້ານ. ອັນເບິ່ງຫາ ເບິ່ງຫາ ຂໍໂທດ ຂໍໂທດ ຢືນຮຽງກັນໜ້ອຍໜຶ່ງໄດ້ບໍ່? ຂໍໂທດ ຂໍໂທດ ເບິ່ງຫາ ໂອ້ໂຫ ບໍ່ ນ້ອງເທບເບິ່ງຊ່ອຍອ້າຍດູ ຢ່າເບິ່ງໃນກ້ອງ ແຕ່ວ່າເບິ່ງຫາ ເບິ່ງຫາ ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງ. ໄດ້ ໄດ້ ໄດ້. ອ້າຍນ້ອງນະ ຄ້າຍໆອ້າຍນ້ອງບໍ່? ເອົ້າ ວາສະໜາກໍໄດ້ເປັນອ້າຍກັບນ້ອງບາດນີ້ ເອື້ອຍກັບນ້ອງຊະດອກ. ນ້ອງນິວພໍດີຖ້ວມໜ້ອຍໜຶ່ງໄດ໋ ພໍດີຄັກເລີຍໄດ໋. ຄັກບໍ່? ພໍດີງາມອີ່ຫຼີ. ແຕ່ວ່ານ້ອງນິວຊິອາຍຸນ້ອຍກວ່າໜ້ອຍໜຶ່ງ. ລຸ້ນເອື້ອຍກໍບໍ່ເປັນຫຍັງຕິ? ບໍ່ເປັນຫຍັງຕິ ລຸ້ນເອື້ອຍກໍໄດ້. ບໍ່ເປັນຫຍັງ ເວົ້າໂລດນາ. ແຮງອີ່ຫຼີເດ້. ບໍ່ເປັນຫຍັງ ເວົ້າໂລດນາ. ອີ່ລະ ລຸ້ນບັງຄັບເອົາໂລດ. ນົມນີ້ ນີ້ນົມນີ້ນະ ຍິ້ມ ເອົານົມ. ເອົາໃຫ້ແລ້ວກ່ອນ ໂອເຄ. ເອົານຳເພິ່ນ ໂອ້ຍ ຂອບໃຈ. ເອົາໄມ້ ເອົານີ້ນ້ອງ ເອົານີ້ ເອົາໄມ້ນຳເພິ່ນນີ້ ຢ່າໄປຈັບໄປຢູ່ທີ່ໃດ. ໂອ້ຍ ໂອເຄເດີ ສະເດີ ກັບໄປເດີ. ເຈົ້າ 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 ເອົາຢູ່ດີມີແຮງ. ໂດຍ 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 ໄປ. ເລົ່າເປັນການສ່ວນຕົວ ລຸງເພີ່ມທາງໃຫ້ເດີ ວ່າຂ້ອຍຄິດຮອດລາວແຮງ. ໂອ້ ດຽວຊິສົ່ງຄລິບນີ້ໃຫ້ເພິ່ນເບິ່ງດອກ. ເພິ່ນເຫັນຢູ່ ເຈົ້າ ເຈົ້າ ເຈົ້າ. ເພາະວ່າເຈົ້າກໍມາແລ້ວ ອ້າຍຕຽງກໍມາແລ້ວ ທຸກຄົນມາເບິດແລ້ວ ຂາດລຸງເພີ່ມ. ແນວໃດກໍໃຫ້ແຂງແຮງໄວໆເດີ ຢູ່ດີມີແຮງ. ເຈົ້າ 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 ໂອເຄ ໄປ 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 ເຮົາມັນຊິເດິກ. ໂອເຄ ໂດຍ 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 ໂດຍ. ເມືອກ່ອນ ເມືອກ່ອນ ໂດຍ ໂດຍ. ຍັງຊິແຕ່ໝູ່ ໂອ້ ງົວ ຍັງຄືນລະວ່າ ໂອ້ ງົວກໍມານອນຢູ່ເຮືອນ. ໂອ້ ຝາແຝດ ຝາແຝດ ພີ່ນ້ອງເອີຍ ຄືຊິບໍ່ໄດ້ເຂົ້າທາງນີ້ເບິ່ງ ລັອກໄວ້ ບາດດຽວກໍເຮືອນເບົາລີ ເຮືອນເບົາລີກໍລັອກ. ທາງໜ້າບໍ່? ທາງໜ້າແມ່ນມີແຕ່ເຂົ້າທາງຂ້າງເອົາ ເຄີຍເດ້ ເຄີຍແນວນັ້ນ. ໄປ ໂອເຄ ບັດນີ້ເຮົາກະຊິຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນເນາະ. ມາຢ້ຽມຢາມຖາມຂ່າວນ້ອງໂບ ເພິ່ນກະກາຍເປັນແມ່ຮ້າງໄປໃນຊົ່ວຂ້າມຄືນ ວ່າຊັ້ນ ພີ່ນ້ອງເອີຍເນາະ. ພານ້ອງນິວມາຢ້ຽມ ກະຄັ້ງແລກເດ້ເນາະ ເຄີຍມາຈັກເທື່ອ ພີ່ນ້ອງເອີຍ. ໃຫ້ເພິ່ນຢືນຮຽງກັນກະພົດເນາະ ພໍດີເນາະນ້ອງເນາະ. ໂດຍ. ແມັດກັນໜ້ອຍໜຶ່ງ ພີ່ນ້ອງເອີຍ ກະພໍດີງາມ. ເອົາ ແນວໃດກໍຈັ່ງວ່າກັນເດີພີ່ນ້ອງເດີ ຢູ່ດີມີແຮງ ໂຊກໝານລ່ຳລວຍເນາະ. ເວົ້າຜິດພາດໄປກໍຂໍໂທດຂໍອະໄພ ກໍເພື່ອ ຄວາມມ່ວນຄວາມຊື່ນນຳແດ່ ເຮຮາໄປນຳເນາະ ພີ່ນ້ອງເນາະ. ເອົາ ຢູ່ດີມີແຮງ ບາຍບາຍ ເຈີກັນໃໝ່ ໂດຍ.